ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກແລ້ວເດີ. ມາມື້ນີ້ມາພົບກັນຢູ່ທີ່ຫ້ອງຜ້າເນາະພີ່ນ້ອງເນາະ. ຄືມື້ນີ້ກໍຄືສຽງສາວຕຸກກໍຊິແບບວ່າຂາດໆແດ່ເນາະພີ່ນ້ອງເນາະ ເພາະວ່າອາກາດມັນເຢັນນະພີ່ນ້ອງ ເປັນຫວັດ. ຕອນນີ້ສາວຕຸກເປັນຫວັດພີ່ນ້ອງເອີຍ ຕັນດັງໄປໝົດເລີຍເນຍ. ພີ່ນ້ອງ ມາມື້ນີ້ກະມາພົບພໍ້ກັບຊ່ອງສາວຕຸກ Channel ອີກແລ້ວ. ມື້ນີ້ກະເຮົາກະມາຕິດຕາມຂ່າວຄາວຂອງນ້ອງທິດາລາວ ສີວິໄລ ແລະກະຄອບຄົວສີວິໄລກັນອີກແລ້ວເນາະພີ່ນ້ອງເນາະ. ຄືມື້ນີ້ກະສາວຕຸກກະຫາຂ່າວຄາວຂອງຄອບຄົວສີວິໄລຄືເກົ່າແຫຼະພີ່ນ້ອງເນາະ. ແລະມາມື້ນີ້ກະຄືວັນທີ 31 ເນາະພີ່ນ້ອງເນາະ ທາງຄອບຄົວສີວິໄລກະເພິ່ນກະໄດ້ໄລຟ໌ສົດຮ້ອງເພງ ຮ້ອງເພງແດ່ ຫຼິ້ນຕະຫຼົກແດ່ເນາະພີ່ນ້ອງເນາະ. ແລ້ວມີການຈັບຂອງຂວັນເນາະພີ່ນ້ອງເນາະ ເຊິ່ງສາວຕຸກເຫັນບັນຍາກາດແລ້ວກະເປັນບັນຍາກາດທີ່ຂ້ອນຂ້າງໜ້າອົບອຸ່ນເນາະພີ່ນ້ອງເນາະ. ຄືມີທາງ FC ອອນລາຍນະພີ່ນ້ອງ ເຂົ້າມາເບິ່ງ ແລ້ວກະເຂົ້າມາຄອຍໃຫ້ກຳລັງໃຈທາງຄອບຄົວສີວິໄລກັນນີ້ພີ່ນ້ອງ ຢ່າງໜາແໜ້ນເລີຍເນາະພີ່ນ້ອງເນາະ. ມີແບບວ່າຄອມເມັນແບບດີໆ ຄອມເມັນແບບວ່າອວຍພອນເນາະພີ່ນ້ອງເນາະ ອວຍພອນຄອບຄົວຂອງພໍ່ຄູສີວິໄລເນາະພີ່ນ້ອງເນາະ. ແບບວ່າຕ້ອນຮັບປີໃໝ່ເລີຍແຫຼະເນາະພີ່ນ້ອງເນາະ. ເຊິ່ງສາວຕຸກເອງກໍໄດ້ເຂົ້າໄປເບິ່ງເນາະພີ່ນ້ອງ ແລ້ວກໍມີການຮ້ອງເພງ ມີການຈັບຂອງຂວັນເນາະພີ່ນ້ອງເນາະ. ພໍເຫັນພາບບັນຍາກາດທີ່ຈັບຂອງຂວັນແລ້ວເນາະພີ່ນ້ອງເນາະ ສາວຕຸກກໍນຶກເຖິງຕອນທີ່ຢູ່ປະເທດໄທເນາະພີ່ນ້ອງເນາະ. ຄືແບບວ່າຕອນໃກ້ຈະສິ້ນປີແບບນີ້ເນາະພີ່ນ້ອງເນາະ ກໍຈະມີການຈັບຂອງຂວັນເນາະ ແບບວ່າພະນັກງານຢູ່ໃນໂຮງງານເນາະພີ່ນ້ອງ ກໍຄືແບບວ່າຕ່າງຄົນກໍຕ່າງຊື້ຂອງຂວັນເນາະ ແລ້ວກໍມາສະຫຼັບກັນເນາະ ມາສະຫຼັບກັນຈົກຂອງຂວັນໄດ້ຂອງກັນແລະກັນເນາະພີ່ນ້ອງເນາະ. ເຊິ່ງເປັນພາບບັນຍາກາດທີ່ຂ້ອນຂ້າງໜ້າອົບອຸ່ນເນາະພີ່ນ້ອງເນາະ. ແລະໃນປີນັ້ນນະ ເປັນປີທີ່ສາວຕຸກມີຄວາມສຸກທີ່ສຸດເລີຍເນາະພີ່ນ້ອງເນາະ. ເປັນປີແລກພີ່ນ້ອງ ສາວຕຸກໄປທຳງານຢູ່ທີ່ໄທນະ ປະມານຕອນນັ້ນເລີ່ມຈົກຂອງຂວັນ ສາວຕຸກໄປທຳງານຢູ່ທີ່ປະເທດໄທປະມານໜ້າຈະປີທີ 3 ເນາະພີ່ນ້ອງເນາະ. ແລ້ວກະມີການປ່ຽນເຖົ້າແກ່ໃໝ່ເນາະ ເພິ່ນກໍເລີຍມີການຈັດລ້ຽງປີໃໝ່ນະພີ່ນ້ອງ ຈັດລ້ຽງປີໃໝ່ ແລ້ວກໍມີການຈັບຂອງຂວັນກັນເນາະພີ່ນ້ອງເນາະ. ເຊິ່ງຕອນນັ້ນສາວຕຸກມີຄວາມສຸກ ແບບວ່າມີຄວາມສຸກນະພີ່ນ້ອງ ທັງມ່ວນທັງມີຄວາມສຸກເນາະພີ່ນ້ອງເນາະ. ເປັນພາບບັນຍາກາດທີ່ອົບອຸ່ນເນາະ ເພາະວ່າເປັນຄອບຄົວ ແບບວ່າເປັນໂຮງງານທີ່ນ້ອຍໆເນາະພີ່ນ້ອງເນາະ ແບບຄອບຄົວນະພີ່ນ້ອງ ເຫັນແລ້ວລະກະຄິດຮອດຄິດເຖິງເນາະ. ແລະພໍມາເຫັນທາງພໍ່ຄູສີວິໄລເນາະພີ່ນ້ອງ ເພິ່ນໄດ້ຈັດຂຶ້ນມາ ລະກະສາວຕຸກກະເຫັນແລ້ວລະກະນຶກເຖິງອະດີດເນາະພີ່ນ້ອງເນາະ. ແລ້ວການທີ່ມາຈັບຂອງຂວັນໃນຄັ້ງນີ້ ທາງພໍ່ຄູກະມີການຮ້ອງລຳທຳເພງເນາະພີ່ນ້ອງເນາະ ລະກະຫຼິ້ນຕະຫຼົກໄປນຳຫັ້ນແຫຼະພີ່ນ້ອງ. ເພາະວ່າທາງນັກຮ້ອງຂອງເພິ່ນນະ ມີທາງນ້ອງທິດາລາວ ນ້ອງໄອ ລະກະນ້ອງປາດຖະໜາເນາະພີ່ນ້ອງເນາະ ກະແຕ່ງໜ້າແຕ່ງຕາໄປ ແບບວ່າຫຼິ້ນຕະຫຼົກຫັ້ນນະພີ່ນ້ອງ. ແບບວ່າເຫັນແລ້ວລະກະເບິ່ງໄປນຳ ຍິ້ມໄປນຳເນາະພີ່ນ້ອງເນາະ. ແລະແຕ່ວ່າຄວາມສຸກນີ້ກະພີ່ນ້ອງ ແບບວ່າມີທາງ FC ຄອມເມັນມາເນາະພີ່ນ້ອງເນາະ ມີທາງ FC ຂ້ອນຂ້າງຫຼວງຫຼາຍເລີຍແຫຼະພີ່ນ້ອງ ທີ່ຄອມເມັນມາໃຫ້ກຳລັງໃຈທາງຄອບຄົວພໍ່ຄູສີວິໄລເນາະພີ່ນ້ອງເນາະ. ແຕ່ກະມີອີກຄອມເມັນໜຶ່ງພີ່ນ້ອງ ທີ່ມາປຽບທຽບເນາະພີ່ນ້ອງເນາະ ມາປຽບທຽບນັກຮ້ອງຂອງພໍ່ຄູສີວິໄລ ນັກຮ້ອງຂອງພໍ່ຄູສີວິໄລ ໄປປຽບທຽບກັບນັກຮ້ອງທີ່ກຳລັງມີຊື່ສຽງທີ່ໂດ່ງດັງໃນຕອນນີ້ເນາະພີ່ນ້ອງເນາະ. ແລ້ວທາງພໍ່ຄູ ແລ້ວກະທາງແມ່ເພິ່ງເນາະພີ່ນ້ອງ ພໍເຫັນຄອມເມັນນີ້ແລ້ວ ທາງແມ່ເພິ່ງເພິ່ນກະອອກມາປົກປ້ອງທາງລູກສາວທັນທີເລີຍເນາະພີ່ນ້ອງເນາະ. ພີ່ນ້ອງ ສາວຕຸກຕ້ອງຂໍອະໄພໃນຄວາມຄັດຈະມູກຂອງສາວຕຸກເນາະພີ່ນ້ອງເນາະ ເວົ້າກໍບໍ່ຄ່ອຍສະດວກປານໃດພີ່ນ້ອງ ຄັດຈະມູກໄປເບິດເລີຍພີ່ນ້ອງ ຕອນນີ້ນະ ເປັນນຳອາກາດຫັ້ນແຫຼະພີ່ນ້ອງ. ໄປພີ່ນ້ອງ ເຮົາມາຕໍ່ກັນເລີຍເນາະພີ່ນ້ອງເນາະ ເຮົາມາເບິ່ງຄລິບວິດີໂອທີ່ທາງພໍ່ຄູ ແລ້ວກະແມ່ເພິ່ງເພິ່ນໄດ້ມາເວົ້າ ເພິ່ນໄດ້ມາຕອບໂຕ້ທາງ FC ເນາະພີ່ນ້ອງເນາະ ທີ່ມາປຽບທຽບນັກຮ້ອງຂອງບ້ານສີວິໄລ ແລ້ວກະໄປປຽບທຽບກັບນັກຮ້ອງທີ່ກຳລັງມີຊື່ສຽງໃນຕອນນີ້ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມກັນນຳກັນເດີ. ແລ້ວກໍຈົ່ງຮູ້ໄວ້ວ່າບ້ານສີວິໄລນະຄະ ໄມ່ໃຊ່ນະ ບອກວ່າຟັງສຽງໝາແລ້ວເຄາະ ສະແດງວ່າຄຸນເນຍແຍ່ກວ່າໝາອີກນະຄະ ຄີມ. ນີ້ລະພີ່ນ້ອງ ຄືທາງພໍ່ຄູ ແລະ ແມ່ເຜິ້ງເພິ່ນກະອອກມາປົກປ້ອງລູກໆເນາະພີ່ນ້ອງເນາະ ເຊິ່ງຖືກທາງ FC ທາງເຢຍລະມັນນະພີ່ນ້ອງ ໄດ້ມາຄອມເມັນເນາະພີ່ນ້ອງເນາະ ມາປຽບທຽບລະຫວ່າງນັກຮ້ອງຂອງເພິ່ນກັບນັກຮ້ອງທີ່ກຳລັງມີຊື່ສຽງໂດ່ງດັງໃນຕອນນີ້ເນາະພີ່ນ້ອງເນາະ ເຊິ່ງເພິ່ນກະອອກມາປົກປ້ອງທາງລູກໆເພິ່ນເນາະພີ່ນ້ອງເນາະ ເຊິ່ງສາວຕຸກເຫັນແລ້ວກະເປັນສິ່ງທີ່ບໍ່ດີເນາະພີ່ນ້ອງເນາະ. ເຈົ້າບໍ່ມັກນັກຮ້ອງຄົນນີ້ກໍບໍ່ເປັນຫຍັງພີ່ນ້ອງ ຖ້າວ່າເຈົ້າບໍ່ມັກ ເຈົ້າກໍແຄ່ເລື່ອນຜ່ານເນາະພີ່ນ້ອງເນາະ. ເຊິ່ງໃນຄວາມຮູ້ສຶກຂອງສາວຕຸກນະ ຄືເຂົ້າໃຈໄດ້ເນາະພີ່ນ້ອງເນາະ ວ່ານັກຮ້ອງກະບໍ່ໄດ້ມີແຕ່ຄົນດຽວເນາະ ນັກຮ້ອງມີເຕັມທົ່ວບ້ານທົ່ວເມືອງເນາະພີ່ນ້ອງເນາະ ກໍຈະມີ FC ຂອງໃຜຂອງມັນແຫຼະພີ່ນ້ອງ. ຄືນັກຮ້ອງຄົນນີ້ເຈົ້າບໍ່ມັກ ເຈົ້າກໍແຄ່ເລື່ອນຜ່ານເນາະພີ່ນ້ອງເນາະ ບໍ່ຕ້ອງມາປຽບທຽບໃຫ້ເດັກນ້ອຍຄົນໜຶ່ງນະ ຈາກທີ່ເຂົານະຕັ້ງໃຈຮ້ອງເພງນະພີ່ນ້ອງ ອອກມາໃຫ້ມັນດີທີ່ສຸດແລ້ວແຫຼະ ມາຖືກປຽບທຽບແບບນີ້ເນາະພີ່ນ້ອງເນາະ ຈະເຮັດໃຫ້ເດັກນ້ອຍນະ ຈາກທີ່ຕັ້ງໃຈ ຈາກທີ່ໝັ້ນໃຈແລ້ວ ພໍໄດ້ຍິນຄອມເມັນແບບນີ້ນະ ຈະເຮັດສົ່ງຜົນເສຍຕໍ່ເດັກນ້ອຍເນາະພີ່ນ້ອງເນາະ. ແລ້ວຄືທາງພໍ່ຄູກັບແມ່ເຜິ້ງເພິ່ນບອກມາແຫຼະພີ່ນ້ອງວ່າ ເຈົ້າອອກມາປຽບທຽບແບບນີ້ນະ ມັນບໍ່ໄດ້ສົ່ງຜົນດີຕໍ່ນັກຮ້ອງທີ່ເຈົ້າມັກເລີຍເນາະ ມັນຈະສົ່ງຜົນເສຍດ້ວຍຊ້ຳ ກໍຈະເປັນປະມານນີ້ແຫຼະພີ່ນ້ອງ. ແຕ່ວ່າສຳລັບ FC ຂອງນ້ອງທິດາລາວນະພີ່ນ້ອງ ຄືແບບວ່າຮັກໃນຕົວຂອງນ້ອງ ຮັກໃນຄວາມໜ້າຮັກຂອງນ້ອງ ຮັກໃນຄວາມເກັ່ງຂອງນ້ອງເນາະພີ່ນ້ອງເນາະ. ໃນຄວາມຮູ້ສຶກຂອງສາວຕຸກພີ່ນ້ອງ ສາວຕຸກເປັນຄົນລາວເນາະພີ່ນ້ອງເນາະ ທີ່ເຫັນນ້ອງນະໄປໂດ່ງດັງຢູ່ທີ່ປະເທດໄທເນາະພີ່ນ້ອງເນາະ. ນ້ອງນະມີຊື່ສຽງເຖິງຂະໜາດນີ້ໃນອາຍຸແຄ່ 11 ປີເນາະ ນ້ອງໄດ້ມາຮ້ອງເພງນະ ປະມານ 3-4 ເດືອນເນາະພີ່ນ້ອງເນາະ ນ້ອງໄດ້ມາໄກເຖິງຂະໜາດນີ້ນະ ຖືວ່າດີແລ້ວພີ່ນ້ອງ ສຳລັບເດັກນ້ອຍລາວຄົນໜຶ່ງທີ່ເພິ່ງຈະມາຮ້ອງເພງແຄ່ບໍ່ກີ່ເດືອນເນາະພີ່ນ້ອງເນາະ ນ້ອງຍັງມີຊື່ສຽງເຖິງຂະໜາດນີ້ແລ້ວ ແຄ່ນີ້ກໍເກັ່ງສຸດແລ້ວພີ່ນ້ອງ ສຳລັບເດັກນ້ອຍລາວຄົນໜຶ່ງເນາະພີ່ນ້ອງເນາະ. ແລະ ສາວຕຸກນະເຊື່ອໄດ້ເລີຍພີ່ນ້ອງວ່າ ນ້ອງທິດາລາວນະຈະໄປໄກກວ່ານີ້ຢ່າງແນ່ນອນເນາະພີ່ນ້ອງເນາະ. ເຮົາກະຄືເກົ່າຄືເດີມຫັ້ນແຫຼະພີ່ນ້ອງ ເຮົາກະມາຄອຍເປັນກຳລັງໃຈໃຫ້ນ້ອງທິດາລາວ ແລ້ວກະຄອບຄົວສີວິໄລກັນຄືເກົ່າຄືເດີມເນາະພີ່ນ້ອງເນາະ. ແລ້ວກະສາວຕຸກເອງກໍຕ້ອງຂໍຂອບຄຸນທາງພໍ່ຄູ ແລ້ວກະແມ່ເຜິ້ງເນາະພີ່ນ້ອງເນາະ ທີ່ຮັກ ແລະ ເອັນດູເດັກນ້ອຍລາວຄົນນີ້ອອກມາປົກປ້ອງນ້ອງເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກຊາບຊຶ້ງ ແລ້ວກະດີໃຈເນາະພີ່ນ້ອງເນາະ. ເຮົາກະມາຄອຍເປັນກຳລັງໃຈໃຫ້ຄອບຄົວສີວິໄລກັນຕໍ່ໄປເນາະພີ່ນ້ອງເນາະ ຄອຍຊົມຜົນງານ ແລ້ວກະຄອຍຕິດຕາມເລື່ອງລາວຂອງນ້ອງທິດາລາວ ແລ້ວກະຄອບຄົວສີວິໄລກັນຕໍ່ໄປເນາະພີ່ນ້ອງເນາະ. ແລ້ວວັນທີ 1 ພີ່ນ້ອງ ທາງພໍ່ຄູເພິ່ນໄດ້ບອກມາແລ້ວເນາະພີ່ນ້ອງເນາະ ວ່າຈະມີງານ ຈະເປັນງານຫຍັງ ເຮົາກະມາຄອຍຕິດຕາມກັນຕໍ່ໄປເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.